ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາເຜີຍໄຕແລ້ວວ່າ ການທີ່ສະຫະລັດອາເມລິກາເຂົ້າໄປບຸກໂຈມຕີປະເທດອີຣານນັ້ນ ບໍ່ໄດ້ກ່ຽວກັບວ່າອີຣານນັ້ນມີໂຄງການຜະລິດອາວຸດນິວເຄລຍແຕ່ປະການໃດ ທ່ານຜູ້ຊົມ. ໃນຄວາມເປັນຈິງແລ້ວ ສະຫະລັດອາເມລິການັ້ນຕ້ອງການຄອບຄອງບໍ່ນ້ຳມັນ ແລະ ອາຍກາດທຳມະຊາດຂອງອີຣານຫຼາຍກວ່າ. ອັນນັ້ນຄືການອອກມາເປີດເຜີຍຕໍ່ສຳນັກຂ່າວຄັ້ງລ່າສຸດຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນວ່າ ໃນເມື່ອກ່ອນນັ້ນ ອາເມລິກາມັກອ້າງມາໂດຍຕະຫຼອດວ່າ ການທີ່ສະຫະລັດອາເມລິກາກັບອິດສະຣາເອວນັ້ນເຂົ້າໄປບຸກໂຈມຕີປະເທດອີຣານ ກໍເພື່ອຕ້ອງການລົ້ມເລີກ ຫຼືວ່າທຳລາຍໂຮງງານອາວຸດນິວເຄລຍ ຫຼືວ່າແນວຄິດທີ່ຈະຜະລິດອາວຸດນິວເຄລຍຂອງອີຣານນັ້ນເອງ. ອີກດ້ານໜຶ່ງ ໃນຕອນນັ້ນອາເມລິກາເອງກໍຍັງອ້າງວ່າອາເມລິການັ້ນໄດ້ກ່າວຫາໃຫ້ປະເທດອີຣານ ໂດຍສະເພາະແມ່ນກ່າວຫາໃຫ້ລະບອບການປົກຄອງຂອງອີຣານວ່າ ເປັນລະບອບການປົກຄອງຜະເດັດການ, ເປັນລະບອບການປົກຄອງທີ່ບໍ່ເຄົາລົບສິດທິມະນຸດ ແລະ ກໍເປັນລະບອບການປົກຄອງທີ່ບໍ່ມີປະຊາທິປະໄຕ. ພ້ອມກັນນັ້ນ ກໍຍັງເປັນລະບອບການປົກຄອງທີ່ໃຫ້ການສະໜັບສະໜູນ ແລະ ສົ່ງເສີມກຸ່ມກໍ່ການຮ້າຍຫຼາຍກຸ່ມຢູ່ໃນພູມິພາກຕາເວັນອອກກາງ ເຊັ່ນວ່າກຸ່ມເຮສໂບລາ, ກຸ່ມຮູທິສ ແລະ ກຸ່ມຮາມາສ ເປັນຕົ້ນ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ກ່າວອ້າງ ແລະ ໃຊ້ເປັນເຫດຜົນໃນການເຂົ້າໄປບຸກໂຈມຕີປະເທດອີຣານໃນຄັ້ງນີ້ ທ່ານຜູ້ຊົມ. ແຕ່ລ່າສຸດເບິ່ງຄືວ່າສະຖານະການຕ່າງໆນັ້ນຈະປ່ຽນແປງໄປແລ້ວ ເມື່ອໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ອອກມາກ່າວຢ່າງເປີດແປນ ແລະ ເຜີຍເໝິດໄຕວ່າ ການທີ່ສະຫະລັດອາເມລິກາກັບອິດສະຣາເອວເຂົ້າໄປຮຸກຮານ ຫຼືວ່າໂຈມຕີປະເທດອີຣານໃນຄັ້ງນີ້ນັ້ນ ບໍ່ໄດ້ກ່ຽວກັບສິ່ງທີ່ໄດ້ກ່າວມາຂ້າງຕົ້ນນັ້ນແມ້ແຕ່ໜ້ອຍດຽວ. ຄວາມເປັນຈິງແລ້ວ ສະຫະລັດອາເມລິກາກັບອິດສະຣາເອວນັ້ນ ຕ້ອງການຄອບຄອງບໍ່ນ້ຳມັນຂອງອີຣານຫຼາຍກວ່າ, ເພາະຈະເຮັດໃຫ້ສະຫະລັດອາເມລິການັ້ນສາມາດຄອບຄອງພະລັງງານໃນຂອບເຂດທົ່ວໂລກໄດ້ປະມານຢູ່ 31% ຖ້າບວກກັບການຄອບຄອງບໍ່ນ້ຳມັນຢູ່ໃນປະເທດເວເນຊູເອລານັ້ນເອງ ທ່ານຜູ້ຊົມ. ເຊິ່ງການອອກມາເປີດເຜີຍດັ່ງກ່າວຂອງໂດນັລ ທຣຳ ຢ່າງເປີດແປນ ແລະ ບໍ່ໄດ້ເກງກົວຕໍ່ກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ໃນໄລຍະຜ່ານມານັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ບໍ່ໄດ້ສົນນຳກົດໝາຍລະຫວ່າງປະເທດ ແລະ ກໍບໍ່ໄດ້ສົນນຳວ່າປະເທດນັ້ນຈະໄດ້ຮັບຜົນກະທົບຫຼາຍໜ້ອຍພຽງໃດຕໍ່ການບຸກໂຈມຕີ ຫຼືວ່າການຍຶດຄອງຂອງສະຫະລັດອາເມລິກາ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ຍິ່ງໄປກວ່ານັ້ນ, ໃນຫຼາຍໆວິດີໂອທີ່ຂ້າພະເຈົ້າໄດ້ເຮັດຜ່ານມານັ້ນ, ຂ້າພະເຈົ້າກໍມັກອະທິບາຍມາໂດຍຕະຫຼອດວ່າ ການທີ່ສະຫະລັດອາເມລິກາເຂົ້າໄປບຸກໂຈມຕີປະເທດຕ່າງໆໃນຂອບເຂດທົ່ວໂລກນັ້ນ ບໍ່ແມ່ນເພື່ອໄປປ່ຽນແປງລະບອບການປົກຄອງຂອງປະເທດນັ້ນໆ, ເພື່ອເຮັດໃຫ້ປະເທດນັ້ນມີການປົກຄອງແບບປະຊາທິປະໄຕ, ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນປະເທດນັ້ນໆ ມີຊີວິດການເປັນຢູ່ທີ່ດີຂຶ້ນ. ມັນບໍ່ໄດ້ກ່ຽວກັບສິ່ງເຫຼົ່ານີ້ແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ສິ່ງທີ່ອາເມລິກາຕ້ອງການ ແລະ ເຂົ້າໄປຮຸກຮານປະເທດເຫຼົ່ານັ້ນກໍຄື ພະລັງງານ ຫຼືວ່າຊັບພະຍາກອນທຳມະຊາດຂອງປະເທດເຫຼົ່ານັ້ນນັ້ນເອງ, ທ່ານຜູ້ຊົມ. ໂດຍສະເພາະໃນເມື່ອກ່ອນນັ້ນ ອາເມລິກາເອງກໍອ້າງວ່າການເຂົ້າໄປຮຸກຮານ ຫຼືວ່າການເຂົ້າໄປລັກພາໂຕທ່ານມາດູໂຣ ປະທານາທິບໍດີຂອງເວເນຊູເອລານັ້ນ ອາເມລິກາກໍກ່າວຫາໃຫ້ທ່ານມາດູໂຣວ່າເປັນຜູ້ນຳຜະເດັດການ, ເປັນຜູ້ນຳທີ່ບໍ່ມີປະຊາທິປະໄຕ ແລະ ກໍເປັນຜູ້ນຳທີ່ສົ່ງເສີມກຸ່ມກໍ່ການຮ້າຍ ແລະ ກໍກຸ່ມຄ້າຢາ. ເພາະສະນັ້ນ ອາເມລິກາຈຶ່ງເຂົ້າໄປປະຕິບັດການລັກພາຕົວທ່ານມາດູໂຣ. ແຕ່ໃນຄວາມເປັນຈິງແລ້ວ ໃນໄລຍະຖັດມາ ອາເມລິກາໄດ້ອອກມາຖະແຫຼງວ່າ ອາເມລິກາດີໃຈທີ່ໄດ້ເຂົ້າໄປຄອບຄອງບໍ່ນ້ຳມັນຂອງປະເທດເວເນຊູເອລາ. ເພາະເວເນຊູເອລານັ້ນມີພະລັງງານນ້ຳມັນສຳຮອງເປັນອັນດັບໜຶ່ງຂອງໂລກ. ອັນນັ້ນຄືສິ່ງທີ່ມັນເກີດຂຶ້ນກັບປະເທດເວເນຊູເອລາ. ດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ຂ້າງຕົ້ນແລ້ວວ່າ ກ່ອນທີ່ຈະເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ສະຫະລັດອາເມລິກາກໍພະຍາຍາມກ່າວຫາໃຫ້ປະເທດອີຣານໃນທຸກຮູບແບບ, ໂດຍສະເພາະກ່າວຫາວ່າອີຣານນັ້ນມີອາວຸດຮ້າຍແຮງໄວ້ໃນຄອບຄອງ, ກ່າວຫາວ່າອີຣານນັ້ນພະຍາຍາມຜະລິດອາວຸດນິວເຄລຍ ຫຼືວ່າຕ້ອງການມີອາວຸດນິວເຄລຍໄວ້ໃນຄອບຄອງ. ໜັກໄປກວ່ານັ້ນກໍກ່າວຫາວ່າລະບອບການປົກຄອງຂອງອີຣານນັ້ນເປັນລະບອບການປົກຄອງແບບຜະເດັດການ, ບໍ່ມີປະຊາທິປະໄຕ ແລະ ບໍ່ເຄົາລົບສິດທິມະນຸດ. ອັນນັ້ນຄືກ່ອນການເກີດສົງຄາມ ເພື່ອໃຊ້ເປັນເຫດຜົນໃນການເຂົ້າໄປບຸກໂຈມຕີປະເທດອີຣານນັ້ນເອງ ທ່ານຜູ້ຊົມ. ແຕ່ໃນຄວາມເປັນຈິງແລ້ວ ສິ່ງທີ່ອາເມລິກາຕ້ອງການຫຼາຍທີ່ສຸດ ນັ້ນກໍຄືນ້ຳມັນຂອງປະເທດອີຣານນັ້ນເອງ ທ່ານຜູ້ຊົມ. ເພາະຢ່າລືມວ່າປະເທດອີຣານນັ້ນມີພະລັງງານນ້ຳມັນສຳຮອງເປັນອັນດັບ 4 ຂອງໂລກ ແລະ ມີອາຍກາດທຳມະຊາດສຳຮອງເປັນອັນດັບ 10 ຂອງໂລກ. ອັນນັ້ນຕ່າງຫາກຄືສິ່ງທີ່ສະຫະລັດອາເມລິກາຕ້ອງການ ແລະ ມື້ນີ້ກໍຖືວ່າຊັດເຈນແລ້ວ ທ່ານຜູ້ຊົມ. ເພາະໂດນັລ ທຣຳ ໄດ້ອອກມາປະກາດຢ່າງເປັນທາງການແລ້ວວ່າ ອາເມລິກາຕ້ອງການຄອບຄອງບໍ່ນ້ຳມັນຂອງປະເທດອີຣານ. ເຊິ່ງພວກເຮົາເອງກໍຈະສັງເກດເຫັນວ່າ ປະເທດສ່ວນຫຼາຍທີ່ສະຫະລັດອາເມລິກາເຂົ້າໄປຮຸກຮານ ແລະ ຍຶດຄອງນັ້ນ, ປະເທດເຫຼົ່ານັ້ນສ່ວນຫຼາຍກໍລ້ວນແລ້ວແຕ່ມີພະລັງງານນ້ຳມັນສຳຮອງ ແລະ ອາຍກາດທຳມະຊາດສຳຮອງເປັນອັນດັບຕົ້ນໆຂອງໂລກທັງນັ້ນ ທ່ານຜູ້ຊົມ. ເຊັ່ນວ່າປະເທດອີຣັກ, ຊີເຣຍ, ລີເບຍ ແລະ ກໍປະເທດອີຣານເປັນຕົ້ນ. ປະເທດເຫຼົ່ານີ້ກໍລ້ວນແລ້ວແຕ່ມີພະລັງງານນ້ຳມັນ ແລະ ກໍອາຍກາດທຳມະຊາດສຳຮອງເປັນອັນດັບຕົ້ນໆຂອງໂລກ. ແລະ ໃນເມື່ອກ່ອນນັ້ນ ອາເມລິກາກ່ອນທີ່ຈະເຂົ້າໄປໂຈມຕີອີຣັກນັ້ນ, ອາເມລິກາກໍອ້າງວ່າອາເມລິການັ້ນຕ້ອງການເຂົ້າໄປທຳລາຍ ຫຼືວ່າຕ້ອງການເຂົ້າໄປປົດອາວຸດທີ່ມີອານຸພາບການທຳລາຍລ້າງສູງຂອງອີຣັກ. ແຕ່ໃນຄວາມເປັນຈິງແລ້ວ ເວລານັ້ນອີຣັກເອງກໍບໍ່ມີອາວຸດຮ້າຍແຮງໄວ້ໃນຄອບຄອງແມ້ແຕ່ລູກດຽວ. ສຸດທ້າຍ ອາເມລິກາກໍເຂົ້າໄປຍຶດຄອງບໍ່ນ້ຳມັນຂອງປະເທດອີຣັກ. ສ່ວນວ່າຊີເຣຍນັ້ນ ອາເມລິກາໃຊ້ເຫດຜົນ ຫຼືວ່າອ້າງເຫດຜົນໃນການເຂົ້າໄປບຸກໂຈມຕີ ແລະ ຍຶດຄອງປະເທດຊີເຣຍນັ້ນ, ໂດຍອາເມລິກາອ້າງວ່າເຂົ້າໄປປາບປາມກຸ່ມກໍ່ການຮ້າຍໃນປະເທດຊີເຣຍ, ໂດຍສະເພາະແມ່ນກຸ່ມໄອຊິສ, ກຸ່ມອາກາອິດາ, ກຸ່ມອາກາຍດາ ແລະ ກຸ່ມກໍ່ການຮ້າຍອື່ນໆທີ່ປາກົດຕົວ ແລະ ກຳລັງຂະຫຍາຍຕົວຢູ່ໃນປະເທດຊີເຣຍ. ແຕ່ໃນຄວາມເປັນຈິງແລ້ວ ອາເມລິກາຕ້ອງການບໍ່ນ້ຳມັນ ຫຼືວ່າຕ້ອງການຄອບຄອງແຫຼ່ງນ້ຳມັນຂອງປະເທດຊີເຣຍ ທ່ານຜູ້ຊົມ. ແລະ ສິ່ງທີ່ຂ້າພະເຈົ້າເລົ່າມາທັງໝົດກ່ຽວກັບຈຸດປະສົງຂອງສະຫະລັດອາເມລິກາທີ່ເຂົ້າໄປຮຸກຮານ ແລະ ຍຶດຄອງປະເທດຕ່າງໆໃນຂອບເຂດທົ່ວໂລກນັ້ນ, ຈຸດປະສົງຫຼັກໆຂອງສະຫະລັດອາເມລິກາ ແລະ ພັນທະມິດນັ້ນກໍຄື ຕ້ອງການເຂົ້າໄປຄອບຄອງຊັບພະຍາກອນ, ໂດຍສະເພາະບໍ່ນ້ຳມັນ ແລະ ອາຍກາດທຳມະຊາດຂອງປະເທດຕ່າງໆທີ່ອາເມລິກາເຂົ້າໄປຮຸກຮານ ແລະ ຍຶດຄອງນັ້ນເອງ ທ່ານຜູ້ຊົມ. ບໍ່ກ່ຽວກັບກຸ່ມກໍ່ການຮ້າຍ, ບໍ່ກ່ຽວກັບປະເທດເຫຼົ່ານັ້ນມີອາວຸດຮ້າຍແຮງໄວ້ໃນຄອບຄອງແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ເປັນຫຍັງສະຫະລັດອາເມລິກາຈຶ່ງຕ້ອງການຄອບຄອງພະລັງງານ? ເຫດຜົນທີ່ອາເມລິກາຕ້ອງການຄອບຄອງພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ, ເພາະວ່າລະບົບເສດຖະກິດຂອງໂລກນັ້ນ ຖ້າມັນຈະສາມາດຂັບເຄື່ອນໄປໄດ້, ບໍ່ສາມາດທີ່ຈະປາສະຈາກພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດ, ຫຼືວ່າບໍ່ສາມາດທີ່ຈະປະຕິເສດການມີຢູ່ຂອງພະລັງງານເຫຼົ່ານີ້ໄດ້, ເພາະທຸກສິ່ງທຸກຢ່າງຕ້ອງຂັບເຄື່ອນດ້ວຍພະລັງງານ, ບໍ່ວ່າຈະເປັນໂຮງຈັກໂຮງງານ, ໂຮງງານຜະລິດໄຟຟ້າ ກໍລ້ວນແລ້ວແຕ່ຕ້ອງການວັດຖຸດິບທີ່ເປັນນ້ຳມັນ ແລະ ອາຍກາດທຳມະຊາດເຂົ້າໄປປ້ອນ ເພື່ອປັ່ນໃຫ້ເຄື່ອງຈັກເຫຼົ່ານີ້ເດີນແມ່ນແລ່ນສະດວກ ຫຼືວ່າເດີນໄປໄດ້ນັ້ນເອງ ທ່ານຜູ້ຊົມ. ຖ້າຫາກວ່າຂາດພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນີ້, ກໍຈະເຮັດໃຫ້ລະບົບເສດຖະກິດຂອງໂລກ, ລະບົບເສດຖະກິດຂອງສະຫະລັດອາເມລິກາ ແລະ ພັນທະມິດຂອງສະຫະລັດອາເມລິການັ້ນ ກໍຈະພັງທະລາຍລົງຢ່າງແນ່ນອນ. ເພາະສະນັ້ນ ການທີ່ອາເມລິກາຕ້ອງການຄອບຄອງພະລັງງານນ້ຳມັນ ແລະ ອາຍກາດທຳມະຊາດນັ້ນ ຖືເປັນຍຸດທະສາດໜຶ່ງຂອງສະຫະລັດອາເມລິກາ ໃນການກຳນົດຊະຕາກຳ ແລະ ຄວາມເປັນໄປ ຫຼືວ່າກຳນົດຄວາມເປັນມະຫາອຳນາດຂອງໂລກຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ສະບາຍດີ.